ບໍ່ມີກໍເວົ້າງ່າຍແບບວ່າ ຄືມັນຈຳເປັນເດ້ ເຮັດໄດ້ຊະມັນ ປົກກະຕິນີ້ຄືເຮັດໄຮ່ແມ່ນບໍ່ນ້ອງ ເຮືອນຄອບຄົວເຈົ້າ? ໂດຍ ເຮັດໄຮ່. ດຽວອ້າຍຂໍຢາກຖາມ ຂາດແຄນຫຍັງໃນຫຳຕອນນີ້ ແບບວ່າ ອັນແບບທີ່ມັນຈຳເປັນທີ່ສຸດເລີຍຫັ້ນນະ ໃນຄອບຄົວໂຕນີ້ນະ ສະເພາະຄອບຄົວໂຕນີ້ນະ ມັນຂາດແຄນຫຍັງ? ຢາກໄດ້ສັງກະສີ. ຢາກໄດ້ສັງກະສີ. ເຂົ້າກະບ່າວລີເອົາໃຫ້ມາແລ້ວ. ເຂົ້ານີ້ເວົ້າງ່າຍພໍກິນຢູ່ເນາະ. ພໍກິນຢູ່. ຊິປະມານເດືອນໜຶ່ງເນາະ. ໂດຍ ປະມານເດືອນໜຶ່ງ. ແຕ່ວ່າສັງກະສີນີ້ຢາກໄດ້ ຢາກໄດ້ ມາມຸງ. ຄັນສັງກະສີນີ້ມັນຊິປະມານຈັກແຜ່ນວະພີ່ນ້ອງເອີຍ? ຮອດບໍ່ K20? 20 ແຜ່ນຮອດບໍ່ນ້ອງ? ບໍ່ຮອດເນາະ. ປະມານພັງລະ 10 ເນາະ ເອົາໄວ້ເຜື່ອໄວ້ເນາະ. ໂດຍ. ເຜື່ອມຸງຂ້າງໜ້າຂ້າງຫຍັງມັນນີ້ເນາະ. ໂດຍ. ປະມານ 20 ໄປພີ່ນ້ອງ ໄປປະມານ 20 ປາຍ ປະມານ 20 ສັງກະສີກໍຊິປະມານ 4 ແມັດ 5 ແມັດນີ້ແຫຼະ ປະມານ 5 ແມັດ ປະມານ 5 ແມັດ ເພື່ອມັນກັນຝົນສາດນຳແດ່. ໄດ້ສັງກະສີນີ້ຄືຫຼັກໆນີ້ ຈຳເປັນກ່ອນນີ້ຄືສັງກະສີເນາະ ນ້ອຍເນາະ. ໂດຍ. ແບບວ່າຝົນຕົກເດ້. ຝົນຕົກເລື້ອຍຊ່ວງນີ້. ຝົນຕົກເລື້ອຍແລ້ວມັນບໍ່ມີອັນວ່າໝ່ອງຊົນເນາະ. ດຽວນີ້ເດືອນ 7 ນະ. ໂອ້ ເດືອນ 7. ເດືອນ 7. ຈັກໜ້ອຍມັນເດືອນ 7 ວັນທີ 17 ມື້ນີ້ນະ. ໂດຍ. ຈັກໜ້ອຍເດືອນ 8 ເດືອນ 9 ນີ້ ເດືອນ 9 ນັ້ນ ຫີນເອີຍ ຝົນລິນບາດນີ້ ຝົນພໍແຮງແດ່ເນາະ. ໂດຍ. ແມ່ນຄວາມນ້ອງມັນຢູ່ເດ້ພີ່ນ້ອງເອີຍ ຕົວຈຳເປັນສຸດນີ້ຄືສັງກະສີນີ້ແຫຼະ ຈຳເປັນອີ່ຫຼີລໍກໍໄດ້. ຢາກໄດ້ສັງກະສີເນາະຫຼ້າເນາະ. ໂດຍ. ກໍຊິປະມານສັກ 100 ຫຼຽນນີ້ໜ້າຈະພໍພີ່ນ້ອງເອີຍ ປະມານ 2 ລ້ານ 2 ລ້ານກີບນີ້ ປະມານ 2 ລ້ານນີ້ ຊື້ສັງກະສີມາໃຫ້ນ້ອງເພິ່ນນີ້ໜ້າຈະໄດ້. ມີໃຜແດ່ມາຖ່າຍບັກຫຼ້າ? ມີບ່າວຫຍັງແດ່? ນ້ອງ ເມຍພັນນີ້. ມີບ່າວຫຍັງ? ບ່າວໄລ ແລ້ວກະບ່າວຕູນ ແລ້ວກະພໍ່ນ້ອງໄຊ ແລ້ວກະບ່າວລີ ແລ້ວບ່າວຈັນ ບ່າວຈັນ ບ່າວຕຽງ ບ່າວຕຽງ ແລ້ວກະລຸງນີ້ເນາະ. ລຸງນີ້ ແລ້ວກະ ໂອ້ຍ ລືມໝົດແລ້ວ. ບ່າວຊຽງມາບໍ່ ບ່າວຊຽງ? ເພິ່ນຢູ່ເຮືອນຢູ່ພີ່ນ້ອງເອີຍ ເຮືອນຫຼັງນ້ອຍໆ ທີ່ບ່າວຕຽງຖ່າຍກ່ອນໜ້ານີ້ແຫຼະເນາະພີ່ເນາະ ຢູ່ບ້ານກະດຸກ ຢູ່ເມືອງເຊໂປນ ແຂວງສະຫວັນນະເຂດ. ພໍດີວ່າລຸງໄດ້ຜ່ານລົງມາທາງນີ້ ກໍເລີຍແວະມາຢ້ຽມມາຢາມນ້ອງເພິ່ນນະພີ່ເນາະ ເພິ່ນຂາດເຫຼືອຫຍັງແດ່. ສາເຫດເພິ່ນມານັ່ງຢູ່ນີ້ ຫຼືວ່າເພິ່ນມາຕັ້ງເຮືອນຕັ້ງຊານຢູ່ນີ້ ຫຼືວ່າເພິ່ນອອກເຮືອນອອກຊານໃໝ່ບໍ່ ຫຼືວ່າເປັນຈັ່ງໃດທີ່ໄປທີ່ມາເນາະພີ່ເນາະ. ກໍເພິ່ນຕິດຕໍ່ຫາທາງບ່າວຕຽງ ແລ້ວເພິ່ນຢາກໃຫ້ເຂົ້າມາເບິ່ງແດ່ວ່າຊັ້ນວ່າເນາະ. ກໍຢາກໄດ້ແນວຢູ່ແນວກິນນີ້ແຫຼະພີ່ນ້ອງເອີຍ ຫຼັກໆກໍໄດ້ ກໍຄືເລື່ອງການຢູ່ການກິນ ຢູ່ບ້ານກະລຸກນີ້ແຫຼະພີ່ນ້ອງເນາະ ຢູ່ເມືອງເຊໂປນເຮົານີ້ແຫຼະ. ພໍດີວ່າມີເວລາລົງມາທາງນີ້ ກໍເລີຍອັນວ່າແວະເຂົ້າມາຢ້ຽມມາຢາມນ້ອງເພິ່ນເນາະ. ກໍບໍ່ໄດ້ຊື້ຫຍັງມາຝາກ ແຕ່ວ່າເຮົາກໍບໍ່ຮູ້ວ່ານ້ອງເພິ່ນຂາດເຫຼືອຫຍັງແດ່ ເພິ່ນຢາກຕ້ອງການອີ່ຫຍັງແດ່ ກໍເລີຍແວະວຽນເຂົ້າມາມື້ນີ້ກໍໄດ້ເນາະພີ່ເນາະ. ໂດຍ ເອົາ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ສະຫວັດດີ ແລະ ສະບາຍດີເນາະພີ່ເນາະ. ມາພົບມາພໍ້ກັນຊ່ວງບັນຍາກາດຊ່ວງບ່າຍໆ ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນແດ່ ຊິຕົກແດ່ບໍ່ຕົກແດ່ ຝົນກໍໄດ້. ພໍດີວ່າມາແລ້ວກໍພໍ້ກັນກັບບ່າວລີພີ່ນ້ອງເນາະ. ມາກັບບ່າວລີ ລຸງກໍແລ່ນລົງໄປພຸ້ນແຫຼະພີ່ນ້ອງເນາະ ລົງໄປສັ່ງວົງກົບໄປໃຫ້ສາວກົງມີພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຊິໄປສົ່ງບໍ່ມື້ນີ້ ຄັນບໍ່ແມ່ນມື້ນີ້ກໍຊິເປັນມື້ອື່ນວ່າຊັ້ນວ່າ. ລາຄາວົງກົບກໍເຫັນແລ້ວກໍຕົກໃຈໃຈຫາຍເຕີບພີ່ນ້ອງເນາະ. ລຸ້ນເບິ່ງນຳກັນວ່າມັນຊິເບິດເທົ່າໃດພີ່ນ້ອງ. ປ້າ ບໍ່ຢາກເຊື່ອເລີຍວ່າມູນລະຄ່າວົງກົບຊື່ໆ ກໍດຸເດືອດ ທັງວົງກົບທັງບານ ຄືວ່າແລ້ວ ຊື້ບານດຽວເລີຍ ແລ້ວມັນກໍໃສ່ຫຼາຍບານໃນເຮືອນສາວກົງມີ ມັນຄ່ອນຂ້າງຊິຫຼັງໃຫຍ່ເນາະພີ່ນ້ອງ ກໍເລີຍແບບວ່າໃສ່ຫຼາຍອັນ. ໄມ້ກໍບໍ່ໄດ້ຖືມາພີ່ນ້ອງເອີຍ ບ່າວເຜິ້ງເນາະ ເອົາເມືອບ້ານແຫຼະ ບໍ່ໄດ້ພົກມາ. ໂອ້ຍ ໝູງາມແທ້ພີ່ນ້ອງ ໝູງາມອີ່ຫຼີດອກພີ່ນ້ອງເອີຍເນາະ. ເປັນຕາຢາກໄດ້ແທ້ໝູແມ່ຊ້ຳເດ້ຫັ້ນນະ ໄປຝາກສາວກົງມີເດ້ເນາະພີ່ເນາະ. ໂດຍ ເອົາ ໃຫ້ນ້ອງໆເພິ່ນຈັບກ້ອງໃຫ້ພີ່ນ້ອງເອີຍ ບໍ່ມີຄົນຈັບກ້ອງ. ບ່າວລີລາວລາຍງານໂຕຢູ່ລົດວ່າຊັ້ນວ່າເນາະ. ແນວໃດກໍຕາມແຕ່ເນາະພີ່ເນາະ. ໂດຍ ໄປ ມີແຕ່ວ່າຊິຂຶ້ນໄປເບິ່ງນ້ອງເບິ່ງຫຼານກ່ອນພີ່ນ້ອງເນາະ. ໂດຍ ໂອ້ ໂດຍ ບໍ່ຮູ້ວ່າເພິ່ນອາຍຸຈັກປີ ອາຍຸເທົ່າໃດເນາະພີ່ເນາະ. ນີ້ກໍໄດ້ ໂດຍ ສະບາຍດີ. ໂດຍ ເອົາ ໂອ້ ຂໍອະນຸຍາດຂຶ້ນເຮືອນນີ້ເລີຍຫຼ້າເດີ. ຄືຄຸ້ນໆໜ້າເບາະ ລຸງຄືຄຸ້ນໆໜ້າອີ່ຫຼ້າ ເຮີ ໄປເຄີຍເຫັນຢູ່ໃສເດ້ ຄືຄຸ້ນໆວະ ບໍ່ ຄືຄຸ້ນໆໜ້າເຈົ້າ ເຈົ້າເປັນໃຜ? ຄຸ້ນໜ້າລຸງບໍ່? ບໍ່ຄຸ້ນບໍ່? ປ້າ ລູກເພິ່ນພີ່ນ້ອງເອີຍ ຈັກເດືອນນ້ອຍໆ? 3 ເດືອນ. 3 ເດືອນ ເຫັນຄົນແລ້ວບໍ່? ເພິ່ນເຫັນຄົນໄດ້ຍັງ? ເພິ່ນເບິ່ງເຫັນເຈົ້າແລ້ວບໍ່? ເຫັນແລ້ວບໍ່? ເວລາເຮົາຫຍອກເຮົາຫຍັງເພິ່ນຫົວຍັງ? ຂໍອະນຸຍາດຖາມ ຊື່ຫຍັງເຈົ້າ? ສັນ. ຊື່ສັນ. ໂດຍ. ມາແຕ່ບ້ານໃດລະ? ບ້ານອາໄລນ້ອຍ. ບ້ານອາໄລນ້ອຍ. ໂດຍ. ບ້ານໜອງໄຊນີ້ບໍ່? ໂດຍ. ວ່າເລີຍນະ ຄືຄຸ້ນໆໜ້າ ນ້ອງສັນ ແຖວໆເຮືອນສາວັນບໍ່? ໂຕຢູ່ທາງເຮືອນສາວັນບໍ່? ຮູ້ຈັກສາວັນບໍ່? ສາວັນແມ່ຮ້າງນະແມ່ລູກລະ. ສາວັນບໍ່? ໂດຍ. ໃກ້ ໃກ້ກັນເຮືອນໂຕບໍ່? ເປັນພີ່ນ້ອງກັນບໍ່ກັບສາວັນ? ໂດຍ. ໂດຍ ໂດຍ ເອົາ ມາພີ້ ມາ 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 ເຂົ້າມາທາງໃນພີ້ ເຈົ້າເປັນຜົວບໍ່? ໂດຍ. ເອົາ ສະບາຍດີເດີບ່າວເດີ ສະບາຍດີ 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 ໂດຍ ອັນນີ້ນີ້ຄືເມຍເຈົ້ານີ້ເປັນພີ່ນ້ອງກັບສາວັນ? ໂດຍ. ຢູ່ບ້ານອາໄລນ້ອຍ ບ້ານໜອງໄຊນີ້ເນາະ? ໂດຍ. ບ່າວວັນບຸນຄົງນີ້ພີ່ນ້ອງເອີຍ ອັນນີ້ນີ້ຄືສາເຫດໄດ້ມາຢູ່ນີ້ນີ້ຄືອອກເຮືອນຕ່າງບໍ່ ຫຼືວ່າແນວໃດ? ຂໍອະນຸຍາດຖາມຫັ້ນນະ ແບບວ່າອັນນີ້ກ່ອນເນາະ. ຢູ່ເຮືອນຕ່າງແຫຼະ. ຢູ່ເຮືອນຕ່າງ. ໂດຍ. ແລະບໍ່ມີງົບປະມານຊິຊື້ສັງກະສີ. ໂດຍ. ບໍ່ມີງົບປະມານຊື້ເຄື່ອງເຮືອນເຄື່ອງຊານ ແລະກໍເລີຍໄດ້ສ່ຳນີ້ເນາະບ່າວເນາະ. ໂດຍ ມີສ່ຳນີ້ແຫຼະ. ຝົນຕົກມາຮົ່ວບໍ່ເຮີ້ຍ ຂໍຢ່າຖາມ. ແຕ່ເກົ່າຮົ່ວຢູ່ ດຽວນີ້ເຂົາຊື້ໄຟບັດ ອັນນັ້ນບ່າວຕຽງຊື້ໃຫ້. ອໍ. ກັບເຂົ້າປະມານ 20 ໂລນີ້ແຫຼະ. ເອົາ ບ່າວຕຽງຊື້ໄຟບັດມາໃຫ້ ແລ້ວກໍກັບເຂົ້າປະມານ 20 ໂລ. ໂດຍ. ອັນນີ້ນີ້ຄືແຕ່ງເມຍມາເຮືອນບໍ່? ໂດຍ. ໃຊ່ເຮືອນກົກເຮືອນເຄົ້າເຈົ້າຫຼັງໃດຊະ? ຫຼັງນີ້ບໍ່? ໂດຍ. ແຕ່ມັນຢູ່ກັນຫຼາຍຄົນ. ຫຼາຍຄົນ. ອໍ ຫຼາຍຄົນ ແລ້ວບັດນີ້ລະແຍກມາຫາກິນກັນ ແຍກ. ເອົາ ເວົ້າງ່າຍວ່າມັນຢູ່ກັນຫຼາຍຄົນແຫຼະ ເວົ້າ ອາຫານການກິນມັນບໍ່ພໍກິນ. ໂດຍ. ເວົ້າງ່າຍຄືພີ່ນ້ອງເຮົາຫຼາຍຄົນແຫຼະ ແນວຢູ່ແນວກິນເຂົ້ານ້ຳຈ້ຳປາບໍ່ພໍ. ໂດຍ. ກໍເລີຍໄດ້ແຍກອອກມາຢູ່ຕ່າງ. ໂດຍ. ແລ້ວບັດນີ້ ເຈົ້າກັບເມຍນີ້ເຮັດວຽກຫຍັງປັດຈຸບັນ? ເຮັດໄຮ່ ເຮັດໄຮ່. ເຮັດຢາງນີ້ແຫຼະ ຢາງຫວຽດນີ້. ອໍ ຢາງຫວຽດ ກຣີດຢາງຫວຽດຄືເຂົາເອົາເບົາເອັດເບົາອັນນີ້ນີ້ເນາະ. ໂດຍ. ດຽວນີ້ບໍ່ໄດ້ກຣີດແລ້ວ ຝົນຕົກ. ຝົນຕົກຫຼາຍມື້ເດ້ ບໍ່ໄດ້ກຣີດນີ້ເນາະ. ໂດຍ ຫຼາຍມື້ຢູ່. ໂດຍ ແຕ່ງງານກັບອັນນ້ອງເພິ່ນນີ້ມາຈັກປີແລ້ວບ່າວ ຂໍຈະຖາມ? 2 ປີ. ປະມານ 2 ປີນີ້ແຫຼະ. 2 ປີ. ໂດຍ. ຫາແຕ່ມີລູກຜູ້ດຽວນີ້ເນາະ. ໂດຍ. ໂດຍ ຊື່ຫຍັງເຈົ້າ ຊື່ຫຍັງ? ເຄວິນ. ຊື່ເຄວິນ. ໂດຍ ເຄວິນ. ເບົາເຄເນາະ ເວົ້າງ່າຍຊະເນາະ. ເບົາເຄກໍໄດ້. ໂດຍ ເອີ້ນເຄຊະເນາະ ເບົາເຄກັບນ້ອງ ນ້ອງສັນ. ນ້ອງສັນ. ໂດຍ. ໂອ້ ເວົ້າງ່າຍໆກໍຄືສ່ວນຫຼາຍຄົນທາງນີ້ແຕ່ງເມຍກໍສ່ວນຫຼາຍມັນແຕ່ງມາເຮືອນເນາະບ່າວເນາະ. ໂດຍ. ແຕ່ງມາເຮືອນແລ້ວບັດນີ້ພີ່ນ້ອງເຮົາຫຼາຍຄົນແຫຼະ ບໍ່ກຸ້ມຢູ່ກຸ້ມກິນແລ້ວເພິ່ນໃຫ້ອອກເຮືອນຕ່າງ. ໂດຍ. ເອົາ ເວົ້າງ່າຍວ່າບິດປາກໃຜປາກມັນ ເວົ້າງ່າຍຊະເນາະ. ແຕ່ເມຍນີ້ແຕ່ງແຕ່ຮີດຊື່ໆ ຮັບຍັງເງິນຄ່າດອງ. ອໍ ແຕ່ງແຕ່ຮີດຊື່ໆ. ໂດຍ. ເວົ້າງ່າຍເຮັດຮີດຊື່ໆເນາະ. ໂດຍ. ແຕ່ຄ່າດອງນະຍັງບໍ່ທັນໄດ້ ຍັງບໍ່ທັນໃຫ້ ຍັງບໍ່ທັນໃຫ້. ໂດຍ. ບໍ່ມີ ບໍ່ມີນີ້ແຫຼະ. ໂອ້ ໂດຍ ແລ້ວບັດທີນີ້ເຈົ້າຮູ້ຈັກບໍ່ລຸງ ຮູ້ຈັກບໍ່ລຸງຢູ່ບໍ່? ບໍ່ຮູ້ບໍ່? ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ. ເວົ້າແທ້. ເວົ້າແທ້. ເອົາ ແລ້ວເຈົ້າຄືຮູ້ຈັກບໍ່ຕຽງຊະ? ຕຽງເຄີຍເຫັນຢູ່. ຮະ? ບໍ່ຕຽງເຈົ້າເຄີຍເຫັນ. ໂດຍ. ແຕ່ຂ້ອຍເຈົ້າບໍ່ເຄີຍເຫັນ. ໂດຍ. ຂ້ອຍກັບບໍ່ຕຽງຄືກັນບໍ່? ຄືກັນແຫຼະ. ຄືກັນບໍ່? ຄືເອື້ອຍນ້ອງ. ແມ່ນ. ເອີຍ ພີ່ນ້ອງເອີຍເນາະ ຮູ້ຈັກແຕ່ຄົນດັງ ຄົນບໍ່ດັງບໍ່ຮູ້ຈັກວ່າຕິນີ້. ໂອ້ຍ ຂະມັງເດ້ພີ່ນ້ອງເອີຍ. ໂດຍ ກໍຄືພໍດີລຸງເຫັນນຳຄລິບບໍ່ຕຽງ ລຸງຊື່ລຸງເຮີມ ໃຫຍ່ກວ່າໝູ່ໃນສຸດ. ໂດຍ. ໃນທີມງານຫັ້ນແຫຼະ. ໂດຍ. ໜ້າຕາຄ້າຍບໍ່ຕຽງບໍ່? ຄ້າຍ. ໃຜຫຼໍ່ກວ່າກັນ? ຢ່າວ່າຜູ້ນັ້ນຫຼໍ່ ຜູ້ນີ້ຫຼໍ່ ໄດ້ສ່ຳກັນ ສ່ຳກັນໄວ້ ສ່ຳກັນ ສ່ຳກັນ. 90 90 ນັ້ນແຫຼະ. 90 90 ເນາະ. ໂດຍ. ໂດຍ ບັດທີນີ້ແຫຼະ ບໍ່ຕຽງຊື້ຫຍັງມາໃຫ້ແດ່ມື້ນັ້ນ ຂໍຢາກຖາມ. ຊື້ນີ້ ເຄື່ອງສຳອາງນອນ. ອໍ ເຄື່ອງນອນ ອັນບັກລະ ອັນ ແລ້ວກໍ ຜ້າຫົ່ມນ້ຳ. ໂດຍ ໂດຍ. ກັບ ມຸງ ມຸງ. ໂອ້ ໂດຍ ໂດຍ. ບ່າວອັນນັ້ນຊື່ບ່າວລີ ບ່າວລີ. ອັນນີ້ເພິ່ນຫັ້ນນະ ພໍ້ກັນຢູ່ມື້ກີ້ນະ ຈອດລົດເທເລີຢູ່ຫັ້ນ. ເພິ່ນວ່າຂຶ້ນໄປກ່ອນໄປລຸງໄປ ວ່າຊັ້ນວ່າ. ໂດຍ ຂ້ອຍນະເປັນລຸງໃຫຍ່. ໂດຍ ບ່າວຊຽງເປັນຄົນກາງ ບ່າວລີເປັນຄົນຫຼ້າ. ໂດຍ ສູ່ຂ້ອຍເປັນພີ່ນ້ອງກັນ. ໂດຍ ເປັນເຂີຍກັນ ແລ້ວກໍບ່າວຕຽງກໍເປັນພີ່ນ້ອງໃນທີມງານນີ້ແຫຼະ ຮັກແພງກັນ. ໂດຍ ເວົ້າງ່າຍກໍໝູ່ພວກກັນ ເຮັດວຽກນຳກັນ. ໂດຍ ແຕ່ບັດນີ້ເຫັນໃນຄລິບບ່າວຕຽງ ເພິ່ນກໍໄປເບິ່ງແດ່ວ່າຊັ້ນ ນ້ອງເພິ່ນກໍຢູ່ກັບສັງກະສີກໍບໍ່ມີມຸງວ່າຊັ້ນວ່າ. ຍ້າຍອອກມາຢູ່ຈັກເດືອນແລ້ວ ບ່າວເຄ? ປະມານ 2 ເດືອນແຫຼະ ຍ້າຍເອົາ. ຢູ່ນຳແມ່ 3 ເດືອນ. ຢູ່ນຳແມ່ນະ 2-3 ເດືອນ. ໂດຍ ແຕ່ກີ້ຢູ່ບ້ານເມຍບໍ່ ຫຼືວ່າແນວໃດ? ບໍ່ ຢູ່ມານີ້ແຫຼະ. ຢູ່ພີ້ຄືກັນ. ໂດຍ ແຕ່ງແລ້ວຮັບໄປຢູ່ນີ້ ຍັງເປັດຍັງຄ່າດອງນີ້ແຫຼະ. ຄ່າດອງເທົ່າໃດເກາະ? ຍັງ 5 ລ້ານ. ຄ່າດອງ 5 ລ້ານ. ຄ່າດອງໂຕທັງໝົດເທົ່າໃດ? ຄ່າດອງໂຕນະ? ບໍ່ຮູ້ຄືກັນ. ເອົ້າ ບໍ່ໄດ້ຖາມພໍ່ແມ່ບໍ່ ວ່າຄ່າດອງເທົ່າໃດ? ລືມແລ້ວ. ທັງ 10 ລ້ານນີ້ແຫຼະ. 10 ລ້ານ. ໂດຍ ແຕ່ວ່າແຕ່ງຮີດໄປແລ້ວແຫຼະ ຍັງເຫຼືອແຕ່ຄ່າດອງບັດນີ້. ໂດຍ ແມ່ມາຢືມເງິນທະນາຄານ 5 ລ້ານ ໄດ້ແຕ່ງເມຍ. ແມ່ໄປຢືມເງິນທະນາຄານ 5 ລ້ານ ໄດ້ແຕ່ງເມຍວ່າຊັ້ນວ່າ. ເອົາ ກໍຊິໄດ້ແຕ່ງເມຍ ກໍຊິໄດ້ເຮັດຮີດນີ້ ແມ່ໄປຢືມເງິນທະນາຄານ. ໂດຍ ຈັ່ງໄດ້ແຕ່ງຮີດເນາະ. ໂດຍ ກະຊັ້ນພໍແຮງເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ຜູ້ບໍ່ມີກະຄືເວົ້າໄດ້ 5 ລ້ານ 10 ລ້ານນີ້ກະກຳມັງໄດ໋ ພີ່ນ້ອງເອີຍ ເວົ້າງ່າຍໆຊະ. ຍ້າຍລົງມານີ້ຢູ່ 2 ເດືອນຕິ ບ່າວເຄ? ໂດຍ ນອນໃສນ້ອງລະ ຂໍອະນຸຍາດຖາມ? ນອນນີ້. ລູກນອນນີ້. ກິນເຂົ້າໄດ້ບໍ່ນີ້? ກິນຢູ່ນີ້ແຫຼະ ບາງເທື່ອກິນນອກ. ບາງເທື່ອກໍມາກິນນອກພີ້. ໂດຍ ໃຜພາເຮັດອັນນີ້? ໃຜພາເຮັດເຮືອນນີ້? ໃຜພາເຮັດນີ້ນະ? ນ້ອງເອງ ເຮັດເອງ. ເຮັດເອງ. ເຮັດກັບເມຍນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເພື່ອຊິໄດ້ອັນວ່າຕັ້ງຫຼັກຕັ້ງຖານ ຕັ້ງເຮືອນຕັ້ງຊານ ເປັນຄອບເປັນຄົວທີ່ແບບອຸດົມສົມບູນນີ້ ບໍ່ຮູ້ວ່າຍັງອີກດົນນະ ເວົ້າງ່າຍໆຊະ. ອັນນີ້ນີ້ຄືແຍກຈາກພໍ່ແມ່ ແຍກມາເຮືອນຕ່າງ. ເສື້ອຜ້າຜູ້ນ້ອຍນີ້ມີຈັກຜືນລະນ້ອຍ? ປະມານຫ້າຜືນ ສ່ຳນີ້. ຝົນສ່ຳນີ້ບໍ່? ມີແຕ່ສ່ຳນີ້ບໍ່? ໂດຍ. ຝົນຕົກຊິນີ້ ອັນເພິ່ນແຫ້ງທັນຢູ່ບໍ່ເຮີ້ຍ? ເວລານັ້ນເພິ່ນມີໃສ່ຢູ່ບໍ່? ບໍ່. ແມ່ຍິງຜູ້ຊາຍນ້ອຍ? ຜູ້ຍິງ. ຜູ້ຍິງ ຊື່ຫຍັງ? ມີນາ. ນ້ອງມີນາ. ມີນາ. ໂດຍ ໂດຍ ເພິ່ນກິນນົມເຈົ້າເອງບໍ່? ໂດຍ. ໂອ້ ເອົາ ງ່ວງເດີເຮີ້ຍ ງ່ວງເດີເຮີ້ຍ. 3 ເດືອນ ໄຫ້ເກັ່ງບໍ່ລູກ? ໄຫ້ຢູ່ບໍ່? ໄຫ້ຢູ່ບໍ່? ປົກກະຕິຢູ່. ພວກທຳມະດາເນາະ. ທຳມະດານີ້ແຫຼະ. ເພິ່ນຮູ້ວ່າເຮົາທຸກເຮົາຍາກກໍບໍ່ຄ່ອຍໄຫ້ປານໃດຕິ. ໂດຍ ແມ່ນແຫຼະ. ໂດຍ ໂດຍ ອັນນີ້ກໍຄືແບບວ່າຢູ່ນີ້ເນາະ ເຄເນາະ. ໂດຍ. ຢູ່ນີ້ເລີຍ ອາໄສແບບວ່າຄືຝົນຕົກຝົນລິນມາກໍຕ້ອງຢູ່ນີ້ແມ່ນບໍ່ນ້ອງ? ໂດຍ. ຝົນພາບໍ່ລະ? ຝົນພາບໍ່ 2-3 ມື້ທີ່ຜ່ານມາ? ກໍພາຢູ່. ມັນສາດເຂົ້າມາເນາະ. ຢູ່ນີ້. ມັນຫ່າງເນາະ. ໂດຍ. ມັນບໍ່ຄ່ອຍແຂງແຮງປານໃດ ເວົ້າງ່າຍຊະ. ມີພີ່ນ້ອງຈັກຄົນເຄໂຕ? ຢູ່ນຳພໍ່ແມ່ປະມານ ໂດຍ ຫົກຄົນ. ຫົກຄົນ ທັງໝົດທັງມວນພີ່ນ້ອງໂຕນະ ມັນຈັກຄົນ? ທັງ ແປດຄົນ. ແປດ. ເອົາຜົວສອງແລ້ວ. ໂດຍ ເຈົ້າເປັນຄົນທີເທົ່າໃດ? ຄົນທີສາມບໍ່? ທີສາມ. ໂອ້ ນ້ອງອີກຫ້າ. ນ້ອງເຮົາແທ້ສອງ ອ້າຍເຮົາໜຶ່ງ. ອ້າຍຜູ້ໜຶ່ງ. ຜູ້ໜຶ່ງ ແລ້ວແມ່ເຮົາໄປເອົາຜົວໃໝ່. ອໍ ນ້ອງຜົວ ນ້ອງກັບພໍ່ໃໝ່. ພໍ່ໃໝ່ສາມ. ໂອ້ ດຽວ ເຄນະມີເອື້ອຍສອງຄົນ. ໂດຍ. ມີອ້າຍຜູ້ໜຶ່ງ. ໂດຍ. ແລ້ວກໍມີເຈົ້ານີ້ກໍເປັນສີ່. ນ້ອງເອື້ອຍແທ້ເຮົາມີເປັນຫ້າຄົນ. ໂອ້ ໂດຍ ໂດຍ. ນ້ອງພໍ່ໃໝ່ ສາມຄົນ ເປັນແປດ. ເປັນແປດ. ໂດຍ. ໂອ້ ປາດໂທ້ ເພິ່ນຢູ່ກິນແບບໃດເຮີ້ຍ ເຄບໍ່? ແຕ່ເກົ່າຢູ່ນຳກັນບໍ່ພໍກິນໜຶ່ງ. ໂດຍ ໂດຍ. ເປັນຍ້າຍຢູ່ນີ້. ໂດຍ ໂດຍ ມັນບໍ່ມີກໍຕ້ອງບືນໃສ່ເນາະ ເຄເນາະ ເວົ້າງ່າຍຊະເນາະ. ໂດຍ. ບໍ່ມີກໍເວົ້າງ່າຍແບບວ່າ ຄືມັນຈຳເປັນເດ້ ເຮັດໄດ້ຊະມັນ ປົກກະຕິນີ້ຄືເຮັດໄຮ່ແມ່ນບໍ່ນ້ອງ ເຮືອນຄອບຄົວເຈົ້າ? ໂດຍ ເຮັດໄຮ່. ດຽວອ້າຍຂໍຢາກຖາມ ຂາດແຄນຫຍັງແດ່ຫຳ ຕອນນີ້ ແບບວ່າ ອັນແບບທີ່ມັນຈຳເປັນທີ່ສຸດເລີຍຫັ້ນນະ ໃນຄອບຄົວໂຕນີ້ນະ ສະເພາະຄອບຄົວໂຕນີ້ນະ ມັນຂາດແຄນຫຍັງ? ຢາກໄດ້ສັງກະສີ. ຢາກໄດ້ສັງກະສີ. ເຂົ້າກະບ່າວລີເອົາໃຫ້ມາແລ້ວ. ເຂົ້ານີ້ເວົ້າງ່າຍພໍກິນຢູ່ເນາະ. ພໍກິນຢູ່. ຊິປະມານເດືອນໜຶ່ງເນາະ. ໂດຍ ປະມານເດືອນໜຶ່ງ. ແຕ່ວ່າສັງກະສີນີ້ຢາກໄດ້ ຢາກໄດ້ ມາມຸງ. ໂດຍ. ຄັນສັງກະສີນີ້ມັນຊິປະມານຈັກແຜ່ນວະພີ່ນ້ອງເອີຍ? ຮອດບໍ່ເຄ 20? 20 ແຜ່ນຮອດບໍ່ນ້ອງ? ບໍ່ຮອດເນາະ ປະມານພັງລະ 10 ເນາະ ເອົາໄວ້ເຜື່ອໄວ້ເນາະ. ໂດຍ. ເຜື່ອມຸງຂ້າງໜ້າຂ້າງຫຍັງມັນນີ້ເນາະ. ໂດຍ. ປະມານ 20 ໄປພີ່ນ້ອງ ໄປປະມານ 20 ປາຍ ປະມານ 20 ສັງກະສີກໍຊິປະມານ 4 ແມັດ 5 ແມັດນີ້ແຫຼະ ປະມານ 5 ແມັດ ປະມານ 5 ແມັດ ເພື່ອມັນກັນຝົນສາດນຳແດ່. ໄດ້ສັງກະສີນີ້ຄືຫຼັກໆນີ້ ຈຳເປັນກ່ອນນີ້ຄືສັງກະສີເນາະ ນ້ອຍເນາະ. ໂດຍ. ແບບວ່າຝົນຕົກເດ້. ຝົນຕົກເລື້ອຍຊ່ວງນີ້. ຝົນຕົກເລື້ອຍແລ້ວມັນບໍ່ມີອັນວ່າໝ່ອງຊົນເນາະ. ດຽວນີ້ເດືອນ 7 ນະ. ໂອ້ ເດືອນ 7 ເດືອນ 7 ຈັກໜ້ອຍມັນເດືອນ 7 ວັນທີ 17 ມື້ນີ້ນະ. ໂດຍ. ຈັກໜ້ອຍເດືອນ 8 ເດືອນ 9 ນີ້ ເດືອນ 9 ນັ້ນ ຫີນເອີຍ ຝົນລິນບາດນີ້ ຝົນພໍແຮງແດ່ເນາະ. ໂດຍ. ແມ່ນຄວາມນ້ອງມັນຢູ່ເດ້ພີ່ນ້ອງເອີຍ ຕົວຈຳເປັນສຸດນີ້ຄືສັງກະສີນີ້ແຫຼະ ຈຳເປັນລີລໍກໍໄດ້. ຢາກໄດ້ສັງກະສີເນາະຫຼ້າເນາະ. ໂດຍ. ກໍຊິປະມານສັກ 100 ຫຼຽນນີ້ໜ້າຈະພໍພີ່ນ້ອງເອີຍ ປະມານ 2 ລ້ານ 2 ລ້ານກີບນີ້ ປະມານ 2 ລ້ານນີ້ ຊື້ສັງກະສີມາໃຫ້ນ້ອງເພິ່ນນີ້ໜ້າຈະໄດ້. ມີໃຜແດ່ມາຖ່າຍບັກຫຼ້າ? ມີບ່າວຫຍັງແດ່? ນ້ອງເມຍຂ້ອຍນີ້. ມີບ່າວຫຍັງ? ບ່າວໄລ ແລ້ວກະບ່າວຕູນ ແລ້ວກະພໍ່ນ້ອງໄຊ ແລ້ວກະບ່າວລີ ແລ້ວກະຈັນ ບ່າວຈັນ ບ່າວຕຽງ ບ່າວຕຽງ ແລ້ວກະລຸງນີ້ເນາະ. ລຸງນີ້ ແລ້ວກະ ໂອ້ຍ ລືມໝົດແລ້ວ. ບ່າວຊຽງມາບໍ່ ບ່າວຊຽງ? ລືມແລ້ວ. ລືມແລ້ວ. ບ່າວເຄກໍມີບໍ່? ຮະ? ບ່າວເຄ ບໍ່ມີ. ບໍ່ຮູ້ຊື່ ລືມແລ້ວ. ບໍ່ຮູ້ຊື່. ເຂົານີ້ແຫຼະ ເຂົາບ່າວຕູນ ບ່າວຕູນ ເຂົາບ່າວບຸນວັນປ່າ ບ່າວບຸນສາລະວັນຫັ້ນແຫຼະ ບ່າວຈັນ. ບ່າວບຸນສາລະວັນກໍມາ. ມາບໍ່? ໂດຍ ມາ. ໂດຍ ໂດຍ. ລືມໝົດແລ້ວ. ລືມເບິດແລ້ວ. ລືມເສຍ. ໂດຍ ລຸງກໍບໍ່ໄດ້ຊື້ຫຍັງມາເດ້ພີ່ນ້ອງ ລົງມາແຕ່ເຊໂປນ ພໍດີວ່າໄປສັ່ງອັນວ່າວົງກົບອັນໃຫ້ສາວກົງມີ ກໍເລີຍແວະມາຫານ້ອງເພິ່ນ ເພາະວ່າຖາມແມ່ຄ້າຢູ່ຫັ້ນ ຮູ້ຈັກກັບແມ່ຄ້າຊື້ເຫັດເຜິ້ງນຳເພິ່ນມື້ກີ້ນີ້. ໂດຍ. ເພິ່ນກໍເລີຍວ່າ ອໍ ອັນວ່າບ່າວເຄເຮືອນເທິງໆຫັ້ນ ຂຶ້ນໄປໂລດວ່າຊັ້ນ ຂຶ້ນມາເຫັນລົດບ່າວລີຈອດຢູ່ຫັ້ນ. ໂດຍ. ນີ້ ຍ້າຍອອກມາຢູ່ສ່ວນໂຕນີ້ປະມານ 2 ເດືອນເນາະຫຼະເນາະ. ໂດຍ. 2 ເດືອນ 2 ເດືອນນີ້ກໍຮູ້ສຶກເລີຍວ່າລຳບາກເລີຍຄັກແນ່ເນາະ. ໂດຍ ລຳບາກ ລຳບາກຍ້ອນບໍ່ມີເຂົ້າກິນຍາມຝົນຕົກນັ້ນແຫຼະ. ໂດຍ ໂດຍ ຄືປັດຈຸບັນນີ້ກໍຄືຫຼັກໆນີ້ເຂົາເຈົ້າກໍກຣີດຢາງ. ໂດຍ. ແລ້ວກໍເຮັດໄຮ່ເນາະ. ໂດຍ. ເຮັດໄຮ່ ເຮັດກຣີດຢາງ ລາຍໄດ້ຫຼັກກໍມາຈາກກຣີດຢາງນີ້ນ້ອງເນາະ. ເດືອນໜຶ່ງນີ້ກຣີດຢາງໄດ້ເທົ່າໃດເຄ? ຂໍອະນຸຍາດຖາມນ້ອງສອງຄົນຜົມ. ລ້ານໜຶ່ງນີ້ແຫຼະ. ຮະ? ລ້ານໜຶ່ງ. ປະມານລ້ານໜຶ່ງ. ໂດຍ. ເຮັດຜູ້ດຽວເຈົ້າບໍ່? ຜູ້ດຽວ. ເມຍນີ້ເຮັດບໍ່ໄດ້ເນາະ. ບໍ່ໄດ້ ເອົາລູກ. ເອົາລູກເນາະ. ເອົາແຕ່ລູກຫັ້ນແຫຼະເນາະເຮີ້ຍ. ໂດຍ. ເຮັດຈັ່ງໃດມັນຈຳເປັນເດ້. ຢູ່ນຳກັນປີປາຍ 2 ປີເນາະ. ໂດຍ. ນະ ແຕ່ໄດ້ລູກຜູ້ໜຶ່ງ. ແຕ່ກີ້ນີ້ເຮັດຊ່ອຍກັນຢູ່ເນາະ ແຕ່ກີ້ເນາະ. ຫຼືວ່ານີ້ ຄືເຫັນໝູນ້ອຍ ໃຫ້ບ້ານໂຕໝູນ້ອຍຂາຍໂຕເທົ່າໃດ ມີບໍ່? ມີຢູ່. ອໍ ເພິ່ນ ປະມານ 500,000 ນັ້ນນະ. ມັນອອກນົມມັນຍັງເຄສ່ຳນັ້ນນະ. ໂດຍ. ດຽວຊິລົງໄປຖາມເບິ່ງເພິ່ນ ເພິ່ນຍັງປິດຄລິບ ດຽວຊິໄປຖາມເບິ່ງເພິ່ນ. ໝູມີແຕ່ໂຕງາມເຮີ້ຍ 500,000 600,000 ໝູໃນເຮືອນເຈົ້າບໍ່? ໂດຍ ໂດຍ. ແຕ່ກີ້ນະເຮັດຊ່ອຍກັນເນາະຫຼານເນາະ. ວ່າຢູ່ຄຸ້ນໆເນາະ ໜ້ານ້ອງເພິ່ນວ່າຄ້າຍໆ ຄືເຄີຍເຫັນ ອາດຊິເຄີຍເຫັນຢູ່ບ້ານອາໄລຫັ້ນແຫຼະພີ່ນ້ອງເອີຍ ແຕ່ວ່າລຸງຫັ້ນຈຳບໍ່ໄດ້ ຄ້າຍໆ ຄຸ້ນໆຊື່. ກິນບໍ່ໝາກເງາະນີ້ ກິນບໍ່ໝາກເງາະນີ້ ລຸງຊື້ມາຝາກ ເອົາບໍ່ນີ້ ກິນບໍ່ນີ້? ກິນບໍ່ໄດ້ເດີ ໂຕນີ້ເປັນຫວັດໄດ໋ໂຕນະ. ນ້ອງມີນາ ເພິ່ນເຫັນຄົນແລ້ວບໍ່? ເພິ່ນເຫັນຄົນແລ້ວບໍ່ລະ? ເຄີຍ. ເວລາເຮົາຫຍອກເຮົາຫຍັງຫົວແລ້ວເນາະ. ຫົວແລ້ວ. ເລີ່ມເຫັນຄົນແລ້ວ. ເວລາເຮົາຫຍອກນີ້ມັນຍິ້ມ. ຮູ້ຈັກກັບບ່າວເອັດຢູ່ບໍ່? ຮູ້ຈັກ. ຮູ້ຈັກກັນເນາະ. ໂດຍ. ກັບເຈົ້າກັບບ່າວເອັດນີ້ເປັນໝູ່ກັນບໍ່? ໝູ່ກັນ. ກຣີດຢາງກໍຄືຊິກຣີດໃກ້ໆກັນແນ່ເນາະ. ໂດຍ. ມັນຕໍ່ກັນເດ້ພີ່ນ້ອງເອີຍ ບ້ານກະລຸກກັບບ້ານອັນ ເມືອງຈັນ ເມືອງຈັນ ບ້ານແກ້ງຈອງນີ້ເນາະຫຼານເນາະ. ໂດຍ. ມັນເຂົ້າໄປສວນທາງດຽວກັນ ທາງນີ້ກໍອອກໄປພີ້ເນາະ. ໂດຍ. ໂອ້ ໂດຍ ໂດຍ. ລຸງກໍມາເຊໂປນເທົ່າໃດປີແລ້ວເດ້ ບໍ່ເຄີຍຂຶ້ນມາຈັກເທື່ອ ທາງເທິງພີ້ ບໍ່ເຄີຍຂຶ້ນມາຈັກເທື່ອເລີຍ. ອາດຈະຂຶ້ນມາເທື່ອແລກອັນນີ້ນະ. ໂດຍ. ມາເທື່ອແລກ ອາດຈະເຄີຍຂຶ້ນມາ. ໂດຍ ໂດຍ ໂດຍ. ມີແຕ່ວ່າ ຈັກຊິວ່າແນວໃດເນາະພີ່ນ້ອງເນາະ. ດຽວຍ່າງເບິ່ງຮອບເຮືອນນ້ອງເພິ່ນກ່ອນພີ່ນ້ອງເອີຍ. ລຸງກໍບໍ່ໄດ້ຊື້ຫຍັງມາເດີຫຼ້າເດີ. ໂດຍ ມີແຕ່ວ່າ ເອົາໄວ້ຊື້ເກືອແປ້ງນົວເດີນ້ອງເດີ. ຂອບໃຈເດີ. ໂດຍ ກັບໝາກໄມ້ ລຸງຊື້ໝາກໄມ້ມາຝາກ ໝາກເງາະ. ຈັກຊິຊື້ຫຍັງມາຝາກ ກັບອີກຢ່າງ ຕອນແລກອະ ລຸງບໍ່ໄດ້ຄິດວ່າລຸງຊິ ອັນນີ້ເຂົ້າມາແຫຼະ ພໍດີແວະຊື້ອັນວ່າເຫັດເຜິ້ງນຳແມ່ຄ້າເພິ່ນ ເມື່ອກີ້ກໍເລີຍຖາມຫາເຮືອນເຈົ້າວ່າຢູ່ໝ່ອງໃດ ເພາະວ່າຖາມບ່າວຕູນ ມື້ນັ້ນບ່າວຕູນລາວບອກ ແບບບໍ່ຮູ້ຈັກທາງຂຶ້ນມາ ບ່າວຕູນບັດ ຜູ້ ລຸງໄປຮອດບ້ານສາວມອນແຫຼະ ເຮືອນສາວມອນ ເຈົ້າຮູ້ຈັກບໍ່ສາວມອນ? ຮູ້ຈັກບໍ່ສາວມອນ ບ້ານຫ້ວຍລະອາ? ເອົ້າ ບໍ່ຮູ້ບໍ່? ໂຕບໍ່ຮູ້ບໍ່? ໂອເຄ ແມ່ຮ້າງແມ່ນບໍ່? ເອີ ແມ່ຮ້າງອະ ຫຼັງນັ້ນກໍລຸງແຫຼະໄປເຮັດໃຫ້ລາວ ເຮືອນຫຼັງນັ້ນລຸງ ແມ່ນ ຕະກີ້ລາວຢູ່ບ້ານກິ່ງຈອນ ບ້ານບ່າວເອັດນີ້ແຫຼະ ລາວບໍ່ມີດິນ ດິນລາວຢູ່ພຸ້ນ ໂດຍ ແລ້ວລຸງໄປເຮັດໃຫ້ຢູ່ພຸ້ນ ແມ່ນ ຢູ່ບ້ານຫ້ວຍລະອາ ເຂົ້າຟືນເຂົ້າໄຟໃຫ້ຮຽບຮ້ອຍແລ້ວ ຍັງບໍ່ໄດ້ໄປຢ້ຽມໄປຢາມນ້ອງເພິ່ນຈັກເທື່ອເລີຍ ໂດຍ ເອົ້າ ໃສ່ເຮີ້ຍ ພາເບິ່ງຮອບເຮືອນດີກວ່າ ອັນ ໂອເຄ ໂດຍ ເອີຍ ໄມ້ກໍໄມ້ລຽງລຳຊ້ຳພີ່ນ້ອງເອີຍ ຕຸ້ຍໆ ຄືລຸງນີ້ກໍ ພາວີລົງນີ້ກໍແພງອີກ ເຈົ້າ ຊ່ຳຊິເຈັບນີ້ ຢາກໄດ້ສັງກະສີນີ້ເນາະຫຼ້າເນາະ ໂດຍ ຄືໂຕສຳຄັນເນາະ ສັງກະສີນີ້ເນາະ ໂດຍ ໂອ້ຍ ຕະກີ້ນີ້ມັນຂາດຊະບໍ່ ແຜ່ບັດນີ້ນະ ຂາດ ເອີ ຕະປູບໍ່ໄດ້ຕອກບໍ່? ເອົາສາຍຢາງນີ້ເອົາ ມັດເອົາ ສາຍຢາງມັດເອົາເລີຍ ໂດຍ ຕອກບໍ່ໄດ້ແລ້ວ ຕອກມັນຮົ່ວແລ້ວ ເອີ ຕອກແລ້ວມັນຊິຮົ່ວ ມັນຂາດເນາະ ໂດຍ ເອີ ນ້ຳກິນນ້ຳໃຊ້ຢູ່ໃສສະຫຼານີ້? ຢູ່ເຮືອນແມ່ເຈົ້າ ເອົາ ພີ່ນ້ອງເອີຍ ຜູ້ໃດຢາກຊ່ອຍນ້ອງເພິ່ນເນາະ ພີ່ນ້ອງ ລູກຫຼານກຳລັງ 3 ເດືອນໜຶ່ງຫັ້ນນະ ຝົນຕົກມາກຳລັງນອນມ່ວນໆ ປຽກໄດ້ເຮີ້ຍ. ອັນນີ້ນີ້ ອັນນີ້ກໍນ້ອງເຈົ້າບໍ່? ເອີ ໂອ້ຍ ໂດຍ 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 ໂທ້ ພີ່ນ້ອງເອີຍເນາະ ບໍ່ມີໃຜຢາກຊ່ອຍແດ່ບໍ່ ພີ່ນ້ອງເອີຍ? ປະມານ 100 ຫຼອນນີ້ກະຊ່ອຍນ້ອງເພິ່ນໄດ້ແຫຼະ. ຄວາມເປັນຢູ່ນີ້ລຳບາກແທ້ໆໄດ໋ ເບິ່ງນີ້ ໄຟນີ້ຂໍຕໍ່ມາແຕ່ເຮືອນແມ່ເນາະຫຼະເນາະ. ເອີ ໂດຍ ໂດຍ ອັນນັ້ນຫຼັງນັ້ນຂອງໃຜສະ ຫຼັງນັ້ນນະ? ເຮືອນອ້າຍ ເຮືອນອ້າຍເຈົ້າຕົວນັ້ນກະ. ໂອ້ ເຮືອນນ້ອງເຮືອນອ້າຍນີ້ບໍ່ໄດ້ແຕກຕ່າງກັນເລີຍອັນນີ້ນະ. ເຮືອນອ້າຍກໍພໍສ່ຳກັນ ເຮືອນນ້ອງກໍພໍສ່ຳກັນ. ໂອ້ຍ ຕາຍ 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 ພີ່ນ້ອງເອີຍ. ຄັນບໍ່ຂຶ້ນມາເທິງໆນີ້ບໍ່ໄດ້ຮູ້ໄດ້ວ່າມີອັນວ່າເຮືອນເພິ່ນຫຼັງນ້ອຍໆ. ເຈົ້າຕິດຕໍ່ຫາບ່າວຕຽງບໍ່ມື້ນະ? ໂທຫາບ່າວຕຽງບໍ່? ໃຫ້ເພິ່ນມາເບິ່ງເນາະ. ເອີ ເມຍ ແມ່ລາວບອກ ແມ່ລາວ ອໍ ແມ່ລາວບອກນ້ອງໄຊ. ໂດຍ ໂອ້ ໂດຍ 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 ໂອເຄເດີ ສະເດີ ໂອເຄເດີ ນາງເດີ ໃຫ້ລຸງເມືອກ່ອນເດີ ສະເດີ. ມີແຕ່ວ່າມື້ໜ້າຄັນວ່າມີຫຍັງແລ້ວລຸງຊິເຂົ້າມາຫາໃໝ່ອີກເທື່ອໜຶ່ງ. ໂດຍ ໂດຍ ມາມື້ນີ້ກໍບໍ່ໄດ້ມີຫຍັງມາຝາກ ມີແຕ່ໝາກເງາະຫັ້ນແຫຼະ. ສະບາຍດີເດີນ້ອງເດີ ສະບາຍດີເດີຫຼ້າເດີ. ໂດຍ ໂດຍ ລູກສາວເພິ່ນພີ່ນ້ອງເອີຍ ປ້າ ແກ້ມເປັນແກ້ມເນາະ. ພີ່ນ້ອງເອີຍເນາະ ຝາກບັກຫຼ້າ ຝາກອີ່ຫຼ້າເພິ່ນໄວ້ແດ່. ຜູ້ໃດຢາກຊົດຢາກຊ່ອຍສັງກະສີ ເລື່ອງເຂົ້າເລື່ອງນ້ຳ ໂຕທີ່ມັນສຳຄັນຫັ້ນແຫຼະເນາະພີ່ນ້ອງເນາະ. ເອົາໂຕທີ່ມັນຈຳເປັນຫັ້ນແຫຼະພີ່ນ້ອງເອີຍ ກະຊົດຊ່ອຍກັນຄົນລະເລັກລະນ້ອຍ ຊົດຊ່ອຍກັນ ພໍໄດ້ນອນອີ່ມ ນອນອຸ່ນກິນອີ່ມ ເວົ້າງ່າຍໆຊະເນາະ. ໃຜຢາກຊົດຢາກຊ່ອຍເພິ່ນ ໃຜຢາກເຮັດບຸນເຮັດກຸສົນນຳກັນ ກະຍິນດີພີ່ນ້ອງເອີຍເນາະ. ຈັ່ງໃດຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ສຳລັບຄລິບນີ້ໄປເດີພີ່ນ້ອງເດີ ບາຍບາຍພີ່ນ້ອງເນາະ ສະບາຍດີເດີ.